ກາບສະບາຍດີ ແລະ ສະຫວັດດີເດີປ້າລຸງ FC ສູ່ຄູ່ສູ່ຄົນ ບໍ່ວ່າຢູ່ພາຍໃນປະເທດ ແລະ ກໍຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງອາອຶ່ງ Family ມື້ນີ້ພີ່ນ້ອງ ຊ່ວງເຊົ້າໆເນາະ ກ່ອນຊິໄປເຮັດວຽກເຮັດງານ ກໍຊິມາຖ່າຍບໍລິເວນແຖວຖຽງໄຮ່ຖຽງນາພີ່ນ້ອງ. ມື້ນີ້ກໍຄຶ້ມເນາະ ຕອນນີ້ກໍເປັນເວລາຢູ່ທີ່ 7 ໂມງພີ່ນ້ອງ. ເຮົາຊິມາເບິ່ງຈອນເພິ່ນຊື້ຫຍັງເນາະ ໃນລົດກັບເຂົ້າພີ່ນ້ອງ. ກະສະບາຍດີ ສະບາຍດີ ສະບາຍດີປ້າລຸງ ສະບາຍດີ ປ້າລຸງ ສະບາຍດີ. ຊື້ຫຍັງເຈົ້າ? ສະບາຍດີພີ່ນ້ອງ ລອງມືຊື້ແນວກິນພີ່ນ້ອງເອີຍ ເພາະວ່າອາອຶ່ງໄປເຮັດວຽກ ອາຈອນເພິ່ນຍັງບໍ່ໄດ້ໄປຫາກິນເທົ່າໃດພີ່ນ້ອງເອີຍເນາະ ເລີຍຊື້ໃຫ້ກິນໄວ້. ມີຫຍັງແດ່ເພິ່ນ ມີຫຍັງແດ່ເພິ່ນຂາຍນີ້? ໂອ້ຍ ຫຼາຍຢ່າງຫັ້ນແຫຼະນີ້ ໂອ້ ໝູກໍມີ ປາທູກໍມີ ແຕ່ອາຈອນກໍຊື້ໂຄງໄກ່ພີ່ນ້ອງ ໂລໜຶ່ງ ເພິ່ນເອົາມາແຕ່ຝັ່ງໄທພຸ້ນເດ້ ພຸ້ນແຫຼະ ຄົບເບິດນີ້ ດັກແດ້ກໍມີ ອັນນີ້ນະ ຕໍ່ອາຈອນມັກຢາ ໄປ ເງິນແສນ ເງິນເຈົ້າໄປເຮັດວຽກມານີ້ແຫຼະ ມື້ຄືນນີ້ແຫຼະ ແສນໜຶ່ງ ເຫຼືອຢູ່ 56 ພັນ. ກິນຫຍັງເຈົ້າ? ກິນຫຍັງ? ກິນຫຍັງເຈົ້າ? ກິນຫຍັງ? ກິນໝາກແອັບເປິ້ນ. ອໍ ແອັບເປິ້ນໄປ. ໝົດ 46 ພັນ 44 ພັນເລີຍ. ຊື້ໂຄງໄກ່ມາໝົກກໍໄດ້ກິນຫຼາຍມື້ແລ້ວລູກເອີຍ. ໂຄງໄກ່ຖືກກວ່າເຮີ້ຍ. ຮະ? 25 ພັນ ຍິງເຮົາກຸ້ມສອງມື້ພຸ້ນແຫຼະ. ເບິ່ງຕອນນີ້ແມ່ມັນກະຊື້ຫຼາຍ ຂົ້ວຫຍັງນີ້ແມ່? ຂົ້ວໝູພີ່ນ້ອງ ຂົ້ວຊີ້ນໝູ ຊື້ໄກ່ມາໄວ້ໝົກເນາະ. ແມ່ນ ເພາະວ່າຊ່ວງນີ້ນະ ໄປຕະຫຼາດມື້ວານນີ້ເນາະ ເຮັດວຽກ ອັນນັ້ນຈຶ່ງຊື້ ມັນຈຶ່ງຕໍ່ໆເລີຍ ວານນີ້ຊື້ ມື້ວານພໍ່ມັນກໍໄປເຮັດວຽກ ພໍ່ໄປເຮັດວຽກແລ້ວແມ່ໄປຫາກິນບໍ່ໄດ້ ພໍ່ແມ່ພີ່ນ້ອງ ເຮົາກໍຕ້ອງຊື້ໄວ້ ແມ່ນ ຊື້ໄວ້ ແພງໜ້ອຍໜຶ່ງຮ້ອຍ ແຊບ ເປັນຕາແຊບດີພຸ້ນ ໃສ່ໄປກີ້ໂຫດ ມັນເນາະ ມັນນີ້ດິ ຊີ້ນໝູ ມັນເຕີມນ້ຳ ນ້ຳອຸ່ນ ນ້ຳໃນຊິກ່ອນ ເພື່ອຢາກສົດນ້ຳນຳເນາະ ເດ້ ບໍ່ສົດ ບໍ່ໄດ້ຈ້ຳນີ້ມັນຈັ່ງນົວ ໃສ່ຜັກຫອມປ້ອມລົງ ຜັກຫອມປ້ອມພ້ອມບໍ່? ໄດ້ລູກ ໄດ້ລູກລະ ກິນເຂົ້າແລ້ວ ນ້ອງແກ້ມ ນ້ອງແກ້ມກໍຊິໄປໂຮງຮຽນເນາະປ້າລຸງເນາະ ມື້ນີ້ວັນຈັນເນາະປ້າລຸງ ໂອເຄ ໂອເຄເນາະປ້າລຸງ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າ ກິນເຂົ້ານຳກັນພີ່ນ້ອງ ຫຼັງຈາກຈອນເພິ່ນຂົ້ວຊີ້ນໝູແລ້ວ ສຸກເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ມາກິນເຂົ້ານຳກັນ ສະບາຍດີປ້າລຸງ ປ້າລຸງ ກິນເຂົ້າ ແຊບໆນຳກັນພີ່ນ້ອງເອີຍ. ຕອນແສງໜຶ່ງເນາະ ມັນບໍ່ອັນນັ້ນ ຕາເວັນກຳລັງຂຶ້ນເດ້ ກໍເລີຍແບບບໍ່ແຈ້ງ. ກິນເຂົ້າກ່ອນໄປວຽກພີ່ນ້ອງ ເອີ ໄປວຽກແຈ້ງເບົາພຸ້ນລະ ສົ່ງເດັກ ມາກິນເຂົ້ານີ້ ມາກິນເຂົ້ານີ້ ແຊບໆ ແຊບເນາະ. ພຸດບໍ່ກິນເຂົ້າບໍ່ພຸດ? ມື້ນີ້ກິນເຂົ້າຄອບຄົວ ບາງເທື່ອມັນກິນຢູ່ຄົນດຽວ ພໍ່ກິນເຂົ້າຢູ່ ພໍ່ຖ່າຍຄລິບຢູ່. ໄປ. ວຽກໃຫ້ເມຍກ່ອນ ເພາະຢ້ານເມຍຢູ່ວ່າງໆ ລ້າໆ ເນາະ ບໍ່ໄດ້ ມັນຕ້ອງຊ່ອຍກັນຫາ ຜົວຫາແນວໜຶ່ງ ເມຍຫາແນວໜຶ່ງ. ໂອ້ ມັນເປັນດິນອັນນີ້ ງາມແລ້ວ ແຖວນີ້ມັນເປັນດິນຊາຍເນາະ ງາມໆ ເນາະ. ສ່ຽວກວນມັນກັນພີ່ນ້ອງເອີຍ ກິນລະເຂົ້າ ຄືບໍ່ກິນ? ຍັງຢູ່ບໍ່? ຕົກໃຈ ເອົາໃໝ່. ຢ່າມາຂຸດນ້ຳອ້ອມແລ້ວກໍຄ່ອຍດຶງຂຶ້ນເລີຍ. ມັນພໍງັດໄດ້ນະ ພໍດີກະເທີດ. ເບິ່ງ ຕົງນີ້ ໂອ້ ພີ່ນ້ອງ ນີ້ ຄັນກົ້ນມັນນີ້ ນີ້ເນາະ ໂອເຄເລີຍ. ໂອ້ ຄືຢູ່ເນາະ. ຕົວນີ້ຄືຕິ ໄດ້ກໍໄດ້ ເຫັນເນາະ ເຮົາກໍບໍ່ເຫັນແຕ່ເຂົາເຮັດນະ. ໂອເຄ ໄດ້ຢູ່ເນາະ. ທີ່ເຫຼືອເຮົາກໍໄລ່ຂຸດນຳຫຼັງເນາະ ໂຕມັນຂາດເນາະ ໂຕຂາດກໍບໍ່ຫຼາຍ ເຫຼືອເລັກນ້ອຍເນາະ. ເຫຼືອຊິໄດ້ກໍບໍ່ໄດ້ງ່າຍນະ. ເອົາໄວ້ນີ້ເດີ ຕັດລວດແລ້ວກໍຕັດເຫຼັກ ໜໍ່ໄມ້ເພິ່ນພີ່ນ້ອງເອີຍ ບ່ອນຮ້ານສ້ອມ ນີ້ໄປຕົ້ມຍັງ ໄປເຮັດອັນແຂວມັດມັນ ຕັດເຫຼັກປອກ ເຮັດໄປແຂວງານມາ ເຂົາວ່າອັນ ເວລາ ເອົາໂສ້ງັດເຮັດໄດ້ແບບ ໂອ້ຍ ໂສ້ງັດກະ ອັນໂຕມີໂສ້ເນາະ ເຂົາໄດ້ຍິນເຂົາເວົ້າ ມັນເປັນໂສ້ເນາະ ເຮັດຂໍ້ເກາະແນວນີ້ ເກາະແກັບແນວນີ້ ໂຕຊິງັດໂຕນີ້ກະກ່ຽວມັນມາເກາະ ກະມັນມີຮູໂຕນີ້ກະໄມ້ສອດໃສ່ງັດຂຶ້ນ. ໄດ້ຄືກັນເນາະ ໄດ້ບໍ່ໄດ້ໄປການບໍ່ວະນະ? ໂອ້ ໄປການໄດ້ແລ້ວ ນາຍເນາະ ໄປໄດ້ກໍຄືນາຍເນາະ 10 ໂມງໄປກໍໄດ້. ສູດປະສົມອ້າຍເພິ່ນອັນນີ້ ໂອ້ ໂທ້ ໝົດ 200,000 ແລ້ວນີ້ເນາະ ຍາຍເນາະ. ໂອ້ ບໍ່ທຳມະດາເນາະ ເຄື່ອງປຸງມັນນີ້ ນ້ຳເຜິ້ງອັນນີ້ກະ ໂອ້ ໂທ້ ໂອ້ ໜ້າແດງໂຫນໄກ່ເພິ່ນກະ ເອົາ ຂອບອົກຂອບໃຈຫຼາຍ ໄປ. ນີ້ກໍໝູ່ເພິ່ນທຳການຂຸດປອກເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ເພິ່ນຊິລອງຂຸດເບິ່ງວ່າມັນຊິໄດ້ບໍ່ຫຼືບໍ່ໄດ້. ຊ້າແດ່ໜ້ອຍໜຶ່ງ ເພາະວ່າເຮົາ ອຸປະກອນເຮົາກໍບໍ່ໄດ້ມາ ໝູ່ກໍປະຢູ່ແຕ່ວຽງ ບໍ່ໄດ້ມາ. ມີອຸປະກອນແຈ່ວເລີຍລະ ເຄື່ອງມື ນີ້ ໂອເຄເນາະ. ນີ້ ເບັດເປັນທີ່ຮຽບຮ້ອຍພີ່ນ້ອງ ປະມານນີ້ເນາະ. ຄວາມສູງປະມານ 10 ປາຍເຊັນ ກວ້າງ 10 ປາຍເຊັນເນາະ ເພາະວ່າເສົາກໍບໍ່ໃຫຍ່. ສ່ວນອື່ນກໍຊິຂຶ້ນໄປເຈາະພຸ້ນລະ ສະກັດພຸ້ນລະພີ່ນ້ອງ ຄວາມສູງເນາະ ວ່າບໍ່ມີເບິດ ກໍຊິເອົາຕະປູຄອນກຣີດແຫຼະສັບໆອອກພີ່ນ້ອງ. ໄມ້ຫຍັງທີ່ໄປຜ່າໃສ່ ແບບຕົວນັ້ນເດ້ ໄມ້ 48 ອັນນັ້ນ ໄມ້ 34 ອັນນັ້ນເຮັດນະ ເອົາມາໄວ້ ໄວ້ຍຶດປາກຍຶດຫຍັງມັນເນາະ. ເອີ ໄວ້ເຮັດຕຸກກະຕາ ເອີ ຕຸກກະຕາໄດ້. ໂອເຄເນາະພີ່ນ້ອງ ຕອນນີ້ເຮົາຊິມາອັນນັ້ນກ່ອນ ເພາະວ່າເພິ່ນມາສົ່ງຫີນ ເພາະວ່າຖ້າເຮົາມັດເຫຼັກມັດລາແລ້ວກະ ເຮົາກະຊິເທ ກະເພິ່ນມີແຕ່ຊາຍເນາະພີ່ນ້ອງ. ຕອນນີ້ມາບອກໃຫ້ເຂົາເຈົ້າຖອກຫີນຖອກຫຍັງ ມາເບິ່ງລົດໃຫ້ເຂົາເລີຍເນາະ. ເຂົາວ່າອ້າຍພວກນັ້ນກໍໃຫ້ສອງ ຫີນເນາະພີ່ນ້ອງ ແມັດກ້ອນໜຶ່ງ. ຕອນນີ້ເພິ່ນກຳລັງຊິທຳການດຳເລີຍພີ່ນ້ອງ. ໂອເຄພີ່ນ້ອງ ແບບນອນຖີບໄປເລີຍຝຣັ່ງ. ໂລເທົ່າໃດກໍສັກ? ເທົ່າກັນບໍ່? ລາຄາດຽວກັນບໍ່? ໂຕແປດກັບໂຕຫົກນີ້ອັນດຽວກັນບໍ່? ແປດກັບຫົກນະ ໂລລະ 25 ອັນນີ້ລະໂຕລະສອງ. ເຮົາກະສະກັດຫົວເສົາເປັນທີ່ຮຽບຮ້ອຍເນາະ ຕ່ຳສູງ ແລ້ວກະຊິເຮັດອັນຕຸກກະຕາຄ້ຳ ຊິເທຄານບັດນີ້ເນາະພີ່ນ້ອງ ກຳລັງຂຸດປອກແລ້ວ. ກະຕອນນີ້ກະທ່ຽງ ກະຊິພັກທ່ຽງພໍດີເນາະພີ່ນ້ອງ. ກະວຽກງານຂອງເຮົາກະສ່ຳນີ້ກ່ອນມື້ນີ້ ກະໂອເຄເນາະພີ່ນ້ອງ. ກະຂອບຄຸນທຸກໄລທຸກກຳລັງໃຈທີ່ເຂົ້າມາຕິດຕາມຊົມຄລິບແຕ່ຕົ້ນຈົນຈົບ ໂດຍທີ່ບໍ່ຂ້າມໂຄສະນາເນາະພີ່ນ້ອງ. ສຳລັບຄລິບນີ້ ອຶ່ງແຟມິລີ ລາພີ່ລານ້ອງໄປກ່ອນ ພົບພໍ້ກັນຄລິບໜ້າພີ່ນ້ອງ. ສະບາຍດີໝົດສູ່ຜູ້ສູ່ຄົນເດີ ວ່າຢູ່ຝັ່ງໄທຝັ່ງລາວຕ່າງປະເທດເນາະ. ພົບພໍ້ກັນຄລິບໜ້າພີ່ນ້ອງ ວ່າວຽກງານເຮົາໄປຂັ້ນໃດ ຊິຖ່າຍໃຫ້ເບິ່ງອີກເທື່ອໜຶ່ງເນາະພີ່ນ້ອງ. ສຳລັບຄລິບນີ້ລາໄປກ່ອນພີ່ນ້ອງ.